ສະຫວັດດີຈ້າ ສະຫວັດດີທຸກຄົນ ສະບາຍດີພີ່ນ້ອງ ສະບາຍດີສຸໆຄົນເດີພີ່ນ້ອງ. ເຮົາຊິເອົາຫຍ້ານີ້ໄປປູກ ມັນເປັນຫຍ້າຄຸມດິນເດ້ພີ່ນ້ອງ. ຄັນໄດ້ປູກແລ້ວແບບວ່າ ຄັນມັນໄດ້ງາມແລ້ວແບບຫຍ້າໂຕອື່ນຊິຂຶ້ນບໍ່ໄດ້. ອັນນີ້ເຮົາກໍຊິປະຢັດຄ່າໃຊ້ຈ່າຍໄປ ເຮົາບໍ່ຕ້ອງຊື້ຫຍ້າ. ຖ້າເພິ່ນຂຶ້ນນີ້ສຸດຍອດເລີຍນະ ຄວາມງາມເພິ່ນນະ ມັນກໍຊິແບບຊິຄຸມດິນໄປເລີຍ ເປັນຫຍ້າ ເປັນວັດຊະພືດສຳລັບຄຸມດິນ. ເຮົາຊິໄປປູກໃສ່ບ່ອນທີ່ເປັນຄັນຄູກັ້ນດອກກະຈຽວເນາະ ເພາະວ່າເວລາເຮົາແນມໄປຊິຖ່າຍຄືມັນຊິເປັນແບບສີຂຽວບາລານກັນເລີຍຈ້າ ຊິໄດ້ແບບ ຕ້ອງຊື້ມາປູກເພີ່ມ. ໂອ້ຍ ຂ້ອຍລະວ່າຊິຮົ່ມແລ້ວຍັງແດດຢູ່ພີ່ນ້ອງເອີຍ. ດອກກະຈຽວລາວອອກຫຼືຍັງ? ພີ່ນ້ອງມາປູກ ຊິປູກຕໍ່ຈາກອັນນີ້ນີ້ ປູກຕໍ່ຈາກຫຍ້າປູກ ຫຍ້າທີ່ເຮົາປູກນີ້ກະຕິດແລ້ວເດ້ພີ່ນ້ອງ ຕິດເບິດແລ້ວ. ເຮົາວ່າແຕ່ວ່າເພິ່ນຊິບໍ່ຕິດພີ່ນ້ອງ ຕິດຂຽວແຫຼະ ແຕ່ນີ້ເຮົາຊິປູກໃຫ້ມັນລາມລົງໄປໃສ່ກັນນີ້. ຫາກະແດດອ່ອນ ຫາກະຊິເຮັດອັນນີ້ໄດ້ພີ່ນ້ອງເອີຍ. ຫາກະແດດອ່ອນ ຫາກະຊິເຮັດວຽກໄດ້ ອ່ອນກະຍັງ 4 ໂມງແລງແລ້ວກະຍັງແສບໜ້າແສບຕາຢູ່ເດ້. 4 ໂມງແລງກໍຍັງແສບຢູ່ ແສບໜ້າແສບຕາຢູ່ ແດດກໍໄດ້ ໂອ້ ຄືແດດແທ້ເດ້. ຈັກວ່າຊິງາມກວ່າຮອດຫຍ້ານວນນ້ອຍບໍ່ພີ່ນ້ອງ ງາມແທ້ໆນະເນຍ. ບາດເພິ່ນອອກນັ້ນ ເພິ່ນຊິຄຸມດິນ ເປັນພືດຄຸມດິນເດ້ ເລີຍປູກຄຸມດິນ ບໍ່ໃຫ້ຫຍ້າໂຕອື່ນຂຶ້ນພີ່ນ້ອງ ຫຍ້າໂຕອື່ນຂຶ້ນແລ້ວມັນອັນນີ້ ອັນນີ້ກໍເພິ່ນຂຶ້ນບໍ່ ຄຸມພືດໂຕອື່ນບໍ່ໃຫ້ຂຶ້ນ. ປູກຫຍ້ານຳກັນເດີຈ້າ ພີ່ນ້ອງຈ້າ. ມາປູກວັດຊະພືດຄຸມຫຍ້າກັນນະຈ້າ ພີ່ນ້ອງຈ້າ. ເພາະມັນງາມອັນນີ້ນະ ມັນອອກມາແລ້ວ ເຫັນເຂົາເຈົ້າປູກຫຼາຍຢູ່ໃນເຟສກໍໄດ້. ປູກຫຍ້າກັນຈ້າ. ສະຫວັດດີຕອນຄ່ຳເດີ FC ທຸກທ່ານ. ເຂົ້າສະຫວັນເມືອຕັ້ງແຕ່ທ່ຽງ ກິນເຂົ້າແລ້ວກໍພາກັນເມືອ. ເຫັດເຜາະມັນກໍກຳລັງອອກ ພີ່ນ້ອງເອີຍ. ມັນມີຍາມມັນອອກດອກພຸ້ນເດ້ນະ ອອກດອກມາງາມແທ້ໃດ໋. ຮ້ອນ ພີ່ນ້ອງຈ້າ ມາປູກຫຍ້ານຳກັນຈ້າ ຕອນແລງພີ່ນ້ອງ. ຝາກບັນຍາກາດສ່ຳນີ້ເດີ ທັກທາຍຕອນເຢັນເດີ ປູກຫຍ້າປູກຫຍັງໄປພີ່ນ້ອງ.